ຄືສີ່ໄດ ຂອງມັນຕົກລົງພ້ອມກັນກໍ ເອົາ ພີ່ນ້ອງ ກຳມະການເຮັດວຽກຄັກໆ ບາດນີ້ ຜູ້ໃດຊິເຂົ້າຊິງທີໜຶ່ງ ຜູ້ໃດຊິເຂົ້າຊິງທີໜຶ່ງ ໃນຍົກທີໜຶ່ງ ໃນຍົກທີໜຶ່ງ ເວລາກໍພໍດີງາມເນາະ ເວລາກໍພໍດີງາມ ຢູ່ໃນ 10 ໂມງພໍປະມານ. ເຂົາປະກາດລາງວັນທີໜຶ່ງເທົ່າໃດກ່ອນ? ເອົາ ໃນຮອບຕັດເຊືອກ ທີສອງ 3 ແສນບໍ່? ກັບທ່າສາລະຄຳ ທີສາມ 2 ແສນ ຍົກທີໜຶ່ງໄດ້ແກ່ ລາງວັນຊົມເຊີຍເດ້ ແສນໜຶ່ງ ໜູຈານ ເອົາ ຍົກທີສອງປະຈຳທີ່ ຍັງຕັດສິນບໍ່ໄດ້ເທື່ອ ຖືວ່າບ້ານໜູຈານກັບບ້ານເຮົານີ້ບໍ່ທີໜຶ່ງກັບທີສອງແລ້ວເນາະ ດອນ ຍັງອີກສອງຍົກ ອີກສອງຍົກ ເຂົ້າທີ່ ໜູຈານ ກຳມະການເຮັດວຽກ ມືແຕກແລ້ວ ສົມຄວນເນາະ ອ້າຍໃຫຍ່ເຈົ້າເນາະ ຍັງຟັງບໍ່ອອກ ບອກບໍ່ໄດ້ ລໍຖ້າອີກກ່ອນໜ້ອຍ ສຽງນະ ສູສີໄດ້ເບິ່ງໜຶ່ງ ຄັນອອກທ່າສາລະຄຳນີ້ ເໝີ ແລ່ນແຂ່ງກັນ ຄັນໄທຄຳມ່ວນມາແລ່ນແຂ່ງດຽວ ຕີແຂ່ງດຽວ ຄັນອອກໜູຈານນີ້ຖືວ່າຮູ້ຜົນ ຄະແນນມາແລ້ວ ຄະແນນມາແລ້ວ ສອງສຽງຕໍ່ສຽງໜຶ່ງ ຍົກທີສອງ ຄະແນນທີ່ອອກມາແລ້ວ ໄດ້ແກ່ບ້ານ ໜູຈານ ທ່າສາລະຄຳ ເອົາຕີອີກ ໂອ້ ຂ້ອຍວ່າແລ້ວ ມີຍົກທີສາມພຸ້ນ ມາ ເອົາ ຍົກທີສາມ ຜູ້ໃດຊິເຂົ້າຊິງທີໜຶ່ງແທ້ບາດນີ້ ໜູຈານກັບທ່າສາລະຄຳ ເອົາມາ ຖ້າຫາກໜູຈານຊະນະ ໄດ້ເຂົ້າຊິງທີໜຶ່ງ ທ່າສາລະຄຳຊະນະ ໄດ້ເຂົ້າຊິງທີໜຶ່ງ ງຽບ ເອົາ ຜູ້ເກົ່າແລ້ວ ແລ້ວຜູ້ເກົ່າ ມາ ຈັບແພ້ແລ້ວຜູ້ເກົ່າ ບໍ່ຕາຍມື້ນີ້ຊິຕາຍມື້ໃດ ເດີນກິນ ເດີນກິນທີ່ແຊບໆ ເຈົ້າ ຍົກທີ ເມື່ອຍຍັງແງບຢູ່ ສາມ ເນາະ ໂອເຄ ໜູຈານ ບໍ່ໄດ້ດອກ ເມື່ອຍແລ້ວ ພັກ ພັກໄດ້ກຳມະການເດ້ ຕີນບໍ່ຢູ່ບ່ອນເກົ່າເລີຍ ໂອ້ຍ ຕີນຍັງບໍ່ຢູ່ບ່ອນເກົ່າ ຕີນໄປທາງໃດກໍຢ່າ ເຂົາແຕ່ມື້ທ່ຽງບໍ່ ໜູຈານເສຍດາຍທ່າສາລະຄຳ ໃຫ້ທ່າສາລະຄຳເສຍດາຍໜູຈານ ເປັນສີ່ເປັນສອງກໍບໍ່ໄດ້ບໍ່ ດີເຈກໍມາບໍ່ ເອົາ ຍົກທີສາມ ຮູ້ຜົນວ່າຜູ້ໃດຊິເຂົ້າຊິງທີໜຶ່ງກັບຄົນທີໜຶ່ງ ສອງສຽງຕໍ່ສຽງໜຶ່ງ ທີມທີ່ໄດ້ເຂົ້າຊິງທີໜຶ່ງກັບຄົນທີໜຶ່ງໄດ້ແກ່ ທ່າສາລະຄຳ ບໍ່ທຳມະດາ ເອົາ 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 ກິນນ້ຳກິນທ່າຈັກ 2 ນາທີ ກິນນ້ຳກິນທ່າຈັກ 2 ນາທີ ແລ້ວເຮົາຈະເບິ່ງຊິງທີສາມ.